ສັກ ເປັນແຜ່ນດິນຄຳເນື້ອງາມນ້ຳຊຸ່ມ ອັນອຸດົມສົມບູນໄປດ້ວຍພືດພັນທັນຍາຫານນານາຊະນິດ ຈົນຖືກຂະໜານນາມວ່າ ດິນແດງຜືນແຜ່ນດິນຄຳ. ພິເສດໄປກວ່ານັ້ນ ຍັງເປັນແຫຼ່ງກຳເນີດທີ່ດີທີ່ສຸດຂອງປະເທດເລີຍກໍວ່າໄດ້, ຈົນເວົ້າໄດ້ວ່າເກືອບທຸກຕາລາງແມັດເປັນພື້ນທີ່ຂອງຕົ້ນກາເຟ. ເນື່ອງຈາກເປັນໜຶ່ງໃນເຂດພູພຽງບໍລະເວນ ແລະ ມີລັກສະນະພິເສດ, ໂດຍສະເພາະແມ່ນຄວາມອຸດົມສົມບູນຂອງດິນໄຟເກົ່າ ແລະ ອາກາດເຢັນ, ມີຝົນຕົກຕະຫຼອດປີ, ເຮັດໃຫ້ມີຄວາມຊຸ່ມຊື່ນຕະຫຼອດປີ. ປັດໄຈດັ່ງກ່າວໄດ້ເປັນທ່າແຮງບົ່ມຊ້ອນໃນຂົງເຂດນີ້ເປັນບ່ອນເພາະພັນພືດອຸດສາຫະກຳ, ໃນນັ້ນກໍແມ່ນຕົ້ນກາເຟທີ່ເກີດດອກອອກຜົນໄດ້ດີ. ໃນຂົງເຂດນີ້ ປຽບສະເໝືອນວ່າປະຊາຊົນເມືອງປາກຊ່ອງເປັນຜູ້ທີ່ໂຊກດີ ທີ່ໄດ້ຮັບມູນມໍລະດົກຕົກທອດທາງທຳມະຊາດທີ່ມີຄຸນຄ່າມະຫາສານ. ສະນັ້ນ ພວກເຂົາຈຶ່ງຍຶດຖືເອົາການປູກຂາຍກາເຟເປັນບຸລິມະສິດທຳອິດ ແລະ ເປັນອາຊີບສືບທອດກັນມາແຕ່ດົນນານ. ທ່ານ ພຸດທະກອນ ໄຊຍະວົງ ເປັນຜູ້ທີ່ເຕີບໃຫຍ່ມາໃນຄອບຄົວຊາວນາຜູ້ທີ່ທຸກຍາກ, ເຊິ່ງລາວໄດ້ຮູ້ບັນຫາດັ່ງກ່າວເປັນຢ່າງດີ, ມີຄວາມພະຍາຍາມສ້າງອະນາຄົດໃຫ້ດີກວ່າເກົ່າ ໂດຍການຊອກຫາວຽກເຮັດງານທຳທີ່ໝັ້ນຄົງໃນຕົວເມືອງ. ແຕ່ເວລາຜ່ານໄປຫຼາຍປີ, ລາຍໄດ້ຂອງລາວກໍບໍ່ດີຂຶ້ນເລີຍ. ລາວຈຶ່ງຕັດສິນໃຈກັບຄືນສູ່ອາຊີບເກົ່າທີ່ພໍ່ແມ່ໄດ້ສອນມາ, ນັ້ນກໍຄືການຜະລິດເມັດກາເຟ. ແຕ່ສິ່ງໜຶ່ງທີ່ລາວຈະມາສ້າງຄວາມແຕກຕ່າງຈາກພໍ່ແມ່ລາວສອນມາ, ການຜະລິດເມັດກາເຟໃຫ້ໄດ້ຄຸນນະພາບ ເພື່ອສ້າງມູນລະຄ່າໃຫ້ສູງຂຶ້ນກວ່າເກົ່າ. ລາວເລີຍຄິດວ່າຈະສ້າງກຸ່ມກ້ອນໜຶ່ງຂຶ້ນມາ ເພື່ອຈະຜະລິດເປັນແບຣນກາເຟສະເພາະຂອງກຸ່ມຄົນນັ້ນເລີຍ. ຈາກການປູກ ແລະ ການກະແຈກກະຈາຍ ແລ້ວຕົກຫຼົ່ນຈາກການຄັດເລືອກສູ່ຕະຫຼາດ ໄດ້ພັດທະນາກາຍມາເປັນຊຸມຊົນ ແລະ ການໂຮມຕົວກັນເພື່ອຜະລິດຢ່າງເອົາຈິງເອົາຈັງ. ການຈັດຕັ້ງກຸ່ມກ້ອນນີ້ຂຶ້ນມາ ກໍເພື່ອເຕົ້າໂຮມຄວາມສາມັກຄີຂອງປະຊາຊົນພາຍໃນບ້ານ ໂດຍມີການປຶກສາຫາລື ເພື່ອເພີ່ມທະວີຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ແລະ ທີ່ສຳຄັນໄປກວ່ານັ້ນ ແມ່ນຊ່ວຍເຫຼືອເຊິ່ງກັນແລະກັນ ຂະຫຍາຍທ່າແຮງທີ່ມີຢູ່ພາຍໃນບ້ານ ເພື່ອນຳໃຊ້ໃຫ້ເກີດປະໂຫຍດທີ່ສູງທີ່ສຸດ, ນັ້ນກໍຄືໝາກຜົນທີ່ພວກເຂົາທີ່ຈະໄດ້ຮັບຮ່ວມກັນ. ປັດຈຸບັນ, ສະຫະກອນດັ່ງກ່າວມີສະມາຊິກທັງໝົດ 1093 ຄອບຄົວ, ມີເນື້ອທີ່ສ່ວນລວມທັງໝົດໂດຍສະເລ່ຍ 3 ເຮັກຕາຕໍ່ຄອບຄົວ, ມີກຸ່ມຜະລິດທັງໝົດ 47 ກຸ່ມ ໃນຈຳນວນ 45 ບ້ານຂອງສາມແຂວງທີ່ນອນຢູ່ພູພຽງບໍລະເວນ ກໍຄື ແຂວງຈຳປາສັກ, ແຂວງສາລະວັນ ແລະ ແຂວງເຊກອງ, ມີສູນອິ້ວກາເຟທາງປຽກ 34 ສູນ ເພື່ອເຮັດໃຫ້ສະມາຊິກຮ່ວມກັນຜະລິດກາເຟນ້ອຍ, ກາເຟກາງທີ່ມີຄຸນນະພາບສູງ, ມີໂຮງງານ ແລະ ຫ້ອງທົດລອງໜຶ່ງແຫ່ງ ເພື່ອເປັນສະຖານທີ່ເກັບຮັກສາ, ຄັດແຍກຄຸນນະພາບຂອງເມັດກາເຟ. ຈົນໃນປັດຈຸບັນ, ສະຫະກອນດັ່ງກ່າວໄດ້ເປັນທີ່ຍອມຮັບຂອງສັງຄົມ ແລະ ມີການນຳເອົາຜົນຜະລິດໄປວາງສະແດງສິນຄ້າຢູ່ພາຍໃນແຂວງ ແລະ ຕ່າງປະເທດ. ສະຫະກອນດັ່ງກ່າວໃນແຕ່ລະມື້ໄດ້ຈັດສົ່ງເມັດກາເຟ ຫຼື ຜົນຜະລິດຂອງສະຫະກອນຢູ່ພາຍໃນປະເທດ ບໍ່ວ່າຈະເປັນເໜືອ, ກາງ, ໃຕ້ ເພິ່ນຈະຈັດສົ່ງໃນແຕ່ລະມື້ບໍ່ເວັ້ນແຕ່ລະວັນ. ນອກຈາກສະຫະກອນຈະສົ່ງພາຍໃນປະເທດແລ້ວ, ເພິ່ນຍັງສົ່ງອອກໄປນອກປະເທດອີກດ້ວຍ. ພາຍຫຼັງສິ້ນສຸດ ຫຼື ເກັບກ່ຽວເມັດກາເຟລົງຂອງກຸ່ມສະຫະກອນດັ່ງກ່າວ ກໍຄືຊາວສວນພໍມີລາຍຮັບເຂົ້າສູ່ຄອບຄົວ, ສ່ວນໜຶ່ງກໍຈັບຈ່າຍໃຊ້ຊື້ໃນຊີວິດປະຈຳວັນ ແລະ ອີກສ່ວນໜຶ່ງກໍເກັບທ້ອນໄວ້ເປັນທຶນຂອງການປູກເມັດກາເຟໃນປີໜ້າ.